ລົດມາ ແລ້ວກໍເຈີໄກ່ທອງນີ້ທຸກຄົນ ທີ່ຮ້ອງເພງອີ່ຫຍັງເກາະ ອ້າຍຫຍັງເກາະ ເພິ່ນຮ້ອງອັນ ອ້າຍຫຍັງເກາະ ອ້າຍເບິ້ນຫວາ. ອັນນີ້ກໍຄືສາວອນເອງເນາະ ອັນນີ້ກໍຢືມມືຫຼານຊາຍເນາະ ຫຼານນ້ອຍ ເພິ່ນຈັບກ້ອງໃຫ້ ແລ້ວກໍຖ່າຍໃຫ້ສາວອນ. ສາວອນກໍຈະແລ່ນລົງໄປເນາະທຸກຄົນ ບັງເອີນເອົາແທ້ເອົາວ່າເນາະທຸກຄົນເນາະ ແລ່ນລົງໄປກໍຍັງໄປເຈີຄົນຮູ້ຈັກເນາະ ຕອນຄືຢູ່ຄລິບທີ່ສາວອນຣີວິວຫາດໄດ້ສອງສາມມື້ຫຼັງນີ້ເນາະ ແລ່ນລົງມາກໍເຈີຄົນຮູ້ຈັກ ອັນນີ້ກໍຄືກັນອີກ ແລ່ນລົງມາກໍເຈີຄົນຮູ້ຈັກອີກເນາະ ເພິ່ນຮ້ອງສາວອນ ແຕ່ສາວອນບໍ່ເຫັນເພິ່ນເນາະ ສາວອນກໍແລ່ນໄປກອດເພິ່ນເນາະ ດ້ວຍຄວາມດີໃຈ ບໍ່ໄດ້ເຈີກັນດົນເນາະ ອັນນີ້ກໍທັກທາຍກັນໜ້ອຍໜຶ່ງເນາະທຸກຄົນ. ເຮລໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນ ສາວລາວ ສາວເມືອງໂພນໂຮງອີກແລ້ວເນາະທຸກຄົນ. ມື້ນີ້ສາວວອນຈະພາໄປຫຼິ້ນຫາດຄືເກົ່າເນາະທຸກຄົນເນາະ ແຕ່ວ່າເປັນຫາດຄົນລະຫາດກັບທີ່ສາວວອນໄປເມື່ອສອງສາມວັນທີ່ແລ້ວເນາະ ຊື່ວ່າຫາດທາເນາະທຸກຄົນ. ດຽວຈະເປັນຈັ່ງໃດລະ ສາວວອນຈະຣີວິວມາໃຫ້ເບິ່ງໃຫ້ຊົມນຳກັນເດີເນາະ. ອ່ະ ເລັດໂກ. ແລະນີ້ຄືລະຫວ່າງທາງທີ່ເຮົາຈະໄປຫາດເນາະທຸກຄົນ ກໍຈະມີຄົນລ້າງລົດໃຫ້ເຮົາໄປຕາມທາງພ້ອມເນາະ. ນີ້ຄືປະຊາຊົນທີ່ຫຼິ້ນນ້ຳຢູ່ຕາມແຄມທາງ ຖະໜົນຫົນທາງເນາະທຸກຄົນເນາະ ຢູ່ແຖວບ້ານສາວວອນເນາະ. ອ່ະ ເຮົາກໍຈະຂີ່ໄປເລື້ອຍໆແບບນີ້ເນາະທຸກຄົນ. ຂຶ້ນໄປນີ້ກໍເປັນວົງວຽນແລ້ວເນາະ ຖ້າລ້ຽວຊ້າຍໄປກໍຈະໄປນະຄອນຫຼວງວຽງຈັນ ແຕ່ວ່າສາວວອນຈະໄປຫຼິ້ນຫາດເນາະ ສາວວອນຈະລ້ຽວຂວາທຸກຄົນ. ເຮົາກໍຈະລ້ຽວຂວາເຂົ້າມາ. ຕົວເລັກຫຼິ້ນນ້ຳ ມີແຕ່ເດັກນ້ອຍຫຼິ້ນເລີຍສອງຂ້າງທາງ ແຕ່ເດັກນ້ອຍຫຼິ້ນນ້ຳ. ຕອນນີ້ປະມານ 5 ໂມງເຢັນເນາະ ປະມານນັ້ນ 5 ໂມງແລງ ອາກາດກໍຈະບໍ່ຮ້ອນແລ້ວເນາະ. ເຂດໂພນໂຮງນີ້ຄົນກໍຈະຫຼິ້ນນ້ຳອ່າວຫຼາຍເນາະ. ໂອ້ ໂອ້ ຫົດນ້ຳ ລ້າງລົດ ລ້າງລົດ ນີ້ ລ້າງລົດໃຫ້ທຸກຄົນ ສະບາຍ. ຂີ່ໄປເລື້ອຍໆເນາະທຸກຄົນເນາະ. ນີ້ເລີຍ. ນີ້ເນາະທຸກຄົນ ເຮົາກໍໄດ້ເຂົ້າມາທາງທີ່ຈະໄປຫາດທາຫັ້ນແລ້ວເນາະທຸກຄົນ. ກໍຂີ່ລົດໄປເລື້ອຍໆຕາມທາງ. ອັນນີ້ເຮົາກໍມາເຈີຄົນດັງເນາະ ສະບາຍດີ ຂີ່ລົດມາແລ້ວກໍເຈີໄກ່ທອງນີ້ທຸກຄົນ ທີ່ຮ້ອງເພງອີ່ຫຍັງເກາະ ອ້າຍຫຍັງເກາະ ເນາະ ຂອບໃຈໝູ່ ເພິ່ນຮ້ອງອັນ ອ້າຍຫຍັງເກາະ ອ້າຍເບິ້ນຫວາ ມື້ນີ້ກໍບໍ່ຢາກ ອ້າຍເບິ້ນ ອ້າຍເບິ້ນຫັ້ນນະທຸກຄົນ. ນີ້ເນາະ ເພິ່ນນຸ່ງກະໂປງເສື້ອສີກົມເນາະ ນີ້ທາງໜ້ານີ້ເນາະ ຂີ່ລົດຈັກນີ້ເນາະ. ຢາກໃຫ້ເພິ່ນປິ່ນໜ້າມາເນາະ ແຕ່ເພິ່ນບໍ່ປິ່ນໜ້າມາເລີຍ. ນີ້ເຮົາບີບແກໃສ່ເພິ່ນ ອາບນ້ຳເດີ ອີແມ່ດ່າໄດ້ ຄັນຈະບໍ່ອາບນ້ຳນະ ອ້າຍເບິ້ນ. ໂອ້ ສອງສາມມື້ຄອນເສີດ ໃຫ້ອາບນ້ຳເດີ. ມື້ແລງມາກິນລາບເປັດເດີ ອ້າຍເບິ້ນເດີ. ກິນລາບເປັດປະ ອ້າຍເບິ້ນ. ເພິ່ນປິ່ນມາແລ້ວເນາະ ຂອບໃຈເດີ. ຢາກໃຫ້ປິ່ນໜ້າມາ ພໍດີຖ່າຍຄລິບ ພໍດີຖ່າຍຄລິບ ຢາກໃຫ້ເພິ່ນປິ່ນໜ້າມາ ຂອບໃຈເດີ. ນີ້ເພິ່ນຂີ່ໄປແລ້ວ ປິ່ນໜ້າມາແດ່ດູເນາະ. ນີ້ຄືຄົນດັງຢູ່ແຖວບ້ານສາວວອນເນາະ ທີ່ເພິ່ນມັກຮ້ອງເພງ ເພງຈິນຕະຫຼາບໍ ຕອນທີ່ເພິ່ນ ຊ່ວງທີ່ເພິ່ນດັງໆເນາະ ຕອນນັ້ນເນາະ ເພງຈິນຕະຫຼາ ຊື່ເພງອີ່ຫຍັງເນາະ ບໍ່ຈື່. ແລ້ວເພິ່ນກໍຮ້ອງເພງໃສ່ອ້າຍເບິ້ນ ອ້າຍເບິ້ນເນາະ ຫັ້ນນະທຸກຄົນເນາະ. ເພິ່ນແມ່ນຊື່ໄກ່ທອງເນາະທຸກຄົນເນາະ. ນີ້ຄືຕິກຕັອກຂອງເພິ່ນເດີ ກົດຕິດຕາມໄດ້ເດີ. ນີ້ເລີຍ. ທ່ຽວຫາດທາທຸກຄົນ ນີ້ເລີຍ. ນີ້ເນາະ ປ້າຍກໍສີຈືດແລ້ວເນາະ. ຂີ່ລົດເຂົ້າໄປ ອັນນີ້ກໍຈະ ເພິ່ນຈະເກັບປີ້ລົດ. ຮູ້ແລ້ວ ເຄີຍມາແລ້ວ. ເທົ່າໃດ? 30. ຮູ້ແລ້ວ ມັນຮູ້ແລ້ວ ຕອນນັ້ນຈອດລົດຢູ່ຫັ້ນ. ໄປແລ້ວ. ໂອເຄ ດຽວ ຂີ່ລົດ ເຮົາບໍ່ໄດ້ປີ້ເລີຍບໍ່? ປີ້ຢູ່ຂ້າງໜ້າ. ເຮົາຂີ່ລົດລົງໄປເລີຍທຸກຄົນ. ອັນນີ້ຄືປີ້ເຂົ້າ ກໍຄືແບບວ່າປີ້ແບບວ່າຝາກລົດຫັ້ນແຫຼະເນາະທຸກຄົນ. ແບບເຮົາຂີ່ລົດໃຫຍ່ມາ ມັນກໍຈະໄດ້ເສຍເອົາແພງເນາະທຸກຄົນ. 30 ພັນກີບທຸກຄົນ ຖືກເງິນບາດກໍປະມານ 50 ບາດເນາະ ປະມານ 50 ບາດເນາະ ຫຼືວ່າ 40 ບາດປະມານ. ໂອ້ ຄົນຫຼາຍ ນີ້ທຸກຄົນ ສ່ວນຫຼາຍຄົນກໍຈະຂຶ້ນມາແລ້ວ ແຕ່ວ່າເຮົາກໍຂີ່ເຂົ້າໄປເນາະ. ເພິ່ນຈະຫ້າມເອົາອາຫານເຄື່ອງດື່ມເຂົ້າໄປເດີທຸກຄົນ ຄົນຫຼາຍແຮງເນາະ. ນີ້ ອັນນີ້ຈະເປັນບ່ອນຈອດລົດເນາະ ເຮົາກໍຈະໄປຊອກຈອດລົດກ່ອນເນາະ. ອັນນີ້ຄືເປັນທາງເຂົ້າອີກທາງໜຶ່ງເດີທຸກຄົນ. ອັນນີ້ເປັນທາງເຂົ້າຫາດອີກທາງໜຶ່ງເດີທຸກຄົນ. ເພິ່ນຈະເກັບຄ່າເຂົ້າໄປນີ້ເນາະ ຄົນລະ 10 ພັນກີບທຸກຄົນ ຫຼືວ່າປະມານ 10 ບາດເນາະທຸກຄົນ 10 ບາດ ຫຼືວ່າ 10 ປາຍບາດນີ້ແຫຼະ ບໍ່ແນ່ໃຈ ຫຼືວ່າ 10 20 ບາດນີ້ແຫຼະເນາະ. ອັນນີ້ຄືມາຫ້າຄົນເນາະ ກໍຈະຖືກ 50 ພັນ ນີ້ທຸກຄົນ ແລ້ວກໍທອນ 50 ພັນ. ໄປທຸກຄົນເຂົ້າໄປເລີຍ. ບ່ອນຈອດລົດກໍຈະກວ້າງຢູ່ເນາະທຸກຄົນເນາະ. ນີ້ເນາະ ລົງມາກໍ ໂອ້ ທຳມະຊາດງາມຫຼາຍທຸກຄົນ. ແລ້ວກໍຝາກສະບາຍດີກັບພີ່ນ້ອງທາງເມືອງຫາດຊາຍຟອງເດີ ເນາະທຸກຄົນ. ໂອ້ ງາມ ທຳມະຊາດອີ່ຫຼີທຸກຄົນ ມີຄົນມາຫຼາຍແຮງທຸກຄົນ. ຂໍສຽງເມືອງແກ້ວອຸດົມຢູ່ໃສ? ຂໍສຽງ ນີ້ເນາະ ເມືອງໂພນໂຮງເດ ມີບໍ່? ຫຼາຍ ເມືອງວຽງຄຳເດ ມີບໍ່? ຜູ້ດຽວນັ້ນຄືຫຼາຍເມືອງແທ້ວ່າ. ຄັບ ຜູ້ສາວ ຢ່າລືມເດີ ມື້ອື່ນເດີ ຢ່າລືມມື້ອື່ນ ແລ້ວພວກເຮົາຈະຮັບໃຊ້ພີ່ນ້ອງອີກມື້ໜຶ່ງເດີ ມື້ອື່ນຢ່າລືມ. ທຸກຄົນ ອັນນີ້ກໍຄືສາວອນເອງເນາະ ອັນນີ້ກໍຢືມມືຫຼານຊາຍເນາະ ຫຼານນ້ອຍ ເພິ່ນຈັບກ້ອງໃຫ້ ແລ້ວກໍຖ່າຍໃຫ້ສາວອນ. ສາວອນກໍຈະແລ່ນລົງໄປເນາະທຸກຄົນ ບັງເອີນເອົາແທ້ເອົາວ່າເນາະທຸກຄົນເນາະ. ແລ່ນລົງໄປກໍຍັງໄປເຈີຄົນຮູ້ຈັກເນາະ ຕອນຄືຢູ່ຄລິບທີ່ສາວອນຣີວິວຫາດໄດ້ສອງສາມມື້ຫຼັງນີ້ເນາະ ແລ່ນລົງມາກໍເຈີຄົນຮູ້ຈັກ. ອັນນີ້ກໍຄືກັນອີກ ແລ່ນລົງມາກໍເຈີຄົນຮູ້ຈັກອີກເນາະ. ເພິ່ນຮ້ອງສາວອນ ແຕ່ສາວອນບໍ່ເຫັນເພິ່ນເນາະ. ສາວອນກໍແລ່ນໄປກອດເພິ່ນເນາະ ດ້ວຍຄວາມດີໃຈ ບໍ່ໄດ້ເຈີກັນດົນເນາະ. ອັນນີ້ກໍທັກທາຍກັນໜ້ອຍໜຶ່ງເນາະທຸກຄົນ. ຕອນນີ້ເຮົາໄດ້ຮອດຫາດທາແລ້ວເນາະທຸກຄົນ ເປັນປະມານນີ້ເນາະທຸກຄົນ. ດຽວສາວອນຈະພາໄປທົວວ່າຢູ່ໃນຫາດນີ້ມີຫຍັງແດ່ເນາະທຸກຄົນເນາະ. ຄົນມາຫຼາຍແຮງທຸກຄົນ. ນີ້ເນາະ ປະມານນີ້ ເຮົາກໍຈະມາໂຊນທາງດົນຕີນີ້ກ່ອນເນາະທຸກຄົນເນາະ. ນີ້ເນາະ ອັນນີ້ຈະເປັນວົງດົນຕີທີ່ແບບປະຊາຊົນເພິ່ນເຂົ້າໄປກິນເບຍເນາະທຸກຄົນເນາະ ແລ້ວກໍຈະພາກັນເຕັ້ນມ່ວນຊື່ນເນາະ. ໂຊນນີ້ກໍຈະຂາຍແບບເປັນເຄື່ອງດື່ມເນາະ ແອລກໍຮໍເນາະ. ຈະມີໃຫ້ປະຊາຊົນໄດ້ເລືອກຊື້ເລືອກກິນເນາະທຸກຄົນ. ອັນນີ້ກໍສາວໆເນາະ ສວຍໆເລີຍເນາະ ສາວລາວເນາະທຸກຄົນ. ນີ້ເລີຍ ໃຫ້ທຸກຄົນໄດ້ເບິ່ງໄປພ້ອມໆກັນເນາະ. ກໍຈະເປັນປະມານນີ້ເນາະທຸກຄົນ ໂຊນເຄື່ອງດື່ມເນາະທຸກຄົນເນາະ. ດຽວສາວອນຈະພາໄປໂຊນອາຫານເນາະທຸກຄົນ ເນາະ ໃຫ້ເບິ່ງບັນຍາກາດໄປລອບໆເນາະ. ນີ້ຈະເປັນໂຊນອາຫານເນາະ ມີຫຼາກຫຼາຍໃຫ້ເລືອກ ໃຫ້ຊື້ ໃຫ້ຈັບ ໃຫ້ຈ່າຍ ໃຫ້ຊື້ຢູ່ຊື້ກິນເນາະ. ອັນນີ້ກໍຈະເປັນ ຍຳຈີນທຸກຄົນ ນີ້ເລີຍ ແລ້ວກໍມີຫຼາຍຢ່າງເລີຍເນາະ. ຊື້ຊ່ອຍແມ່ຄ້າກ່ອນເດີ ມັນຟ້ອນທ້ອງລູກຄ້າເດີອັນນີ້ ມາອຸດໜູນ ຈະອຸດໜູນແມ່ຄ້າຟ້ອນງາມ. ຂາຍຈັ່ງໃດນີ້ນະ? ອັນນີ້ກ່ອງເທົ່າໃດ? 30 ພັນ. ອັນນີ້ເດ? ອໍ ໂດຍ ອັນນີ້ກ່ອງ 30 ພັນທຸກຄົນ ເປັນຕີນໄກ່. ຂາໄກ່ມີບໍ່? ໂດຍ 30 ພັນເນາະທຸກຄົນ ຖືກເງິນບາດປະມານ 100 ເນາະທຸກຄົນເນາະ. ບໍ່ແມ່ນ 50 ບາດປະມານນັ້ນເນາະ. ເອົາຂາໄກ່ ສອງກ່ອງ 50 ພັນໄດ້ບໍ່? ເອົາສອງກ່ອງ. ສວຍງາມທຸກຄົນ. ວ້າວ ທຸກຄົນ ທຳມະຊາດງາມຫຼາຍ. ໂດຍ ນີ້ຜູ້ບ່າວຫຼໍ່ແຮງ ເພິ່ນວ່າຖ່າຍເອົາແດ່ ເພິ່ນບອກວ່າເນາະ. ໂອ້ຍ ທຸກຄົນ ສວຍ. ນີ້ຄືທຳມະຊາດບ້ານເຮົາເນາະທຸກຄົນເນາະ ທຳມະຊາດອີ່ຫຼີທຸກຄົນ. ນີ້ເລີຍ ວ້າວ ສວຍມາກທຸກຄົນ. ນີ້ເລີຍ ວ້າວ ສວຍ ມຸມນີ້ສວຍ. ສາວວອນຂໍອະນຸຍາດປິດສຽງເນາະ ເພາະວ່າມັນຈະມີສຽງເພງເຂົ້າເນາະ ຢ້ານຕິດລິຂະສິດ. ອັນນີ້ກໍຈະເປັນໂຊນຂອງເດັກນ້ອຍຫຼິ້ນເນາະ ມີບ່ອນຫຼິ້ນເດັກນ້ອຍ ຜ່ອນຄາຍເນາະ. ຜູ້ໃດພາລູກພາຫຼານມາກໍຈະມາຫຼິ້ນຢູ່ໂຊນນີ້ເນາະ. ນີ້ເລີຍທຸກຄົນ ໂອ້ຍ ສວຍເນາະ ສວຍແຮງ. ພໍດີແບບມີແສງຕາເວັນແດ່ເນາະ ກໍຈະສວຍ. ອັນນີ້ມີສັດລູກໂປ່ງເນາະ ຫຼືວ່າປຸມເປົ້າ. ເດັກໆກໍຈະຫຼິ້ນນຳ ມີໜຸ່ມໆສາວໆເນາະ ມາຫຼິ້ນນຳຜ່ອນຄາຍກັນຫຼາຍແຮງທຸກຄົນ. ບັນຍາກາດຄືດີໆເນາະ. ນີ້ເລີຍ ກໍຈະປະມານນີ້ເນາະທຸກຄົນ. ຍ່າງມາກໍມາເຈີອ້າຍບ່າວຜູ້ນີ້ອີກແລ້ວ ເພິ່ນເວົ້າຫຍອກອີກແລ້ວວ່າ ນຳຂ້ອຍມາບໍ່ ຄືເຈີກັນຕະຫຼອດ ເພິ່ນວ່າເນາະ. ເພິ່ນກະຫຍອກເກັ່ງໆເນາະ ຜູ້ບ່າວກະໄດ້. ໂອ້ຍ ມຸມນີ້ສວຍເນາະ ເຫັນບໍ່ ແສງຕາເວັນໃກ້ຈະຕົກລົງດິນແລ້ວ ກໍຈະແບບສວຍງາມເນາະ ແສງສະທ້ອນກັບແມ່ນ້ຳທຸກຄົນ. ອັນນີ້ກໍຈະເປັນທາງເຂົ້າອີກ ເປັນທາງເຂົ້າທີໜຶ່ງເດີເນາະນີ້ທຸກຄົນ. ນີ້ກໍຈະເປັນບ່ອນນີ້ເນາະ ເພາະວ່າມີທາງເຂົ້າສອງທາງ ທີ່ສາວວອນເຂົ້າຫັ້ນລະແມ່ນທາງທີສອງເນາະ. ເບິ່ງແມ່ ເບິ່ງແສງຕາເວັນກຳລັງຈະຕົກດິນເນາະທຸກຄົນ. ນີ້ນະ ອັນນີ້ຈະເປັນໂຊນອີກໂຊນໜຶ່ງເນາະ ອີກມຸມໜຶ່ງເນາະ ປະຊາຊົນກໍຈະເອົາລົດລົງມາເປີດເພງຟັງເນາະ ເພາະວ່າເພງມັນກໍຈະມີແຕ່ໂຊນເບື້ອງນັ້ນເນາະທຸກຄົນ. ນີ້ເລີຍ ກໍຈະເປັນປະມານນີ້ເນາະ. ເຈີອີກແລ້ວ ອ້າຍເສື້ອແດງເບີ 8 ນີ້ເນາະ. ເຈີເທື່ອໃດເພິ່ນກໍທັກເທື່ອນັ້ນເນາະ ອັດທະຍາໄສດີເນາະ. ຊົມບັນຍາກາດໄປພ້ອມໆກັນເນາະ. ນີ້ເນາະທຸກຄົນ ໂອ້ຍ ບັນຍາກາດຄືດີແຮງເນາະນີ້. ຍ່າງຊິວໆເລີຍ. ນີ້ຄືສາວວອນກໍຈະຍ່າງໄປຫຼິ້ນນ້ຳເນາະທຸກຄົນ. ສາວວອນບໍ່ດື່ມແອລກໍຮໍເນາະ ກໍເລີຍດື່ມແບບເປັບຊີ ໂຄກ ນ້ຳດື່ມອັນໃດແບບນີ້ເນາະທຸກຄົນ. ເຮົາກິນແລ້ວ ແລ້ວເຮົາກໍຈະລົງໄປຫຼິ້ນນ້ຳກັນທຸກຄົນ. ໄປເລີຍ. ນ້ຳເຢັນຫຼາຍທຸກຄົນ ນ້ຳໃສໆ ໄດ້ອາບນ້ຳແລ້ວກໍແບບມີເຫື່ອມີແຮງຂຶ້ນມາເລີຍທຸກຄົນ ແບບມັນເຢັນ ແບບອາກາດບ້ານເຮົາມັນຮ້ອນເນາະ ໄດ້ມານັ່ງອາບນ້ຳເຢັນໆ ອາກາດດີໆແບບນີ້ກໍຜ່ອນຄາຍໄປອີກຮູບແບບໜຶ່ງເນາະ ກໍສະບາຍໃຈສະບາຍກາຍເນາະທຸກຄົນເນາະ. ຕອນນີ້ກໍສາວວອນກໍຂໍຫຼິ້ນນ້ຳເປັນເດັກນ້ອຍຈັກມື້ໜຶ່ງອີກເນາະທຸກຄົນ ຕາມອັດທະຍາໄສເນາະທຸກຄົນ ບໍ່ວ່າກັນເດີເນາະ. ທຸກຄົນ ຮອດນີ້ສາວວອນກໍຂໍຈົບຄລິບແຕ່ພຽງເທົ່ານີ້ເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວວອນແດ່ເດີ. ເຈີກັນຄລິບຕໍ່ໄປເດີ ບາຍບາຍ.